ເຈົ້າໜ້າທີ່ການປົກຄອງທ້ອງຖິ່ນແຂວງເຊກອງທີ່ບໍ່ປະສົງອອກຊື່ ເປີດເຜີຍວ່າ ໃນວັນສຸກວັນທີ 5 ຕຸລາຜ່ານມານີ້ ລະຫວ່າງ 8 ໂມງຫາ 9 ໂມງແລງ ຊາວບ້ານໃນເຂດເມືອງກະລຶມໄດ້ເອົາໄຟເຜົາລົດແກ່ໄມ້ທ່ອນຫວຽດນາມສອງຄັນທີ່ຈອດພັກເຊົາຢູ່ແຄມຖະໜົນ, ສັງຫານຄົນຂັບລົດສອງຄົນ ແລະ ເຜົາພ້ອມກັບລົດແກ່ໄມ້. ໄມ້ທີ່ຊາວຫວຽດນາມແກ່ອອກໄປຍັງຫວຽດນາມນັ້ນເປັນໄມ້ແດງ ແລະ ໄມ້ດູ່. ທ້ອງຖິ່ນໄດ້ກ່າວຕໍ່ໄປວ່າ ໃນຊ່ວງເດືອນກັນຍາຜ່ານມາ ມີເຫດການປະເພດດຽວກັນນີ້ໄດ້ເກີດຂຶ້ນຢູ່ໃກ້ບ້ານຊົນເຜົ່າທີ່ຕັ້ງຢູ່ລະຫວ່າງເມືອງຕະໂອຍກັບເມືອງສະໝວຍ ໃນແຂວງສາລະວັນ. ຄືວ່າໃນຕອນເຊົ້າເດິກໆ ມີລົດບັນທຸກໄມ້ທ່ອນເປັນໄມ້ຂະຍູງຈຳນວນສອງຄັນທີ່ຈອດຢູ່ແຄມທາງໃກ້ໆບ້ານຊົນເຜົ່າ ຖືກຊາວບ້ານເອົາໄຟເຜົາ. ຄົນຂັບລົດຊາວຫວຽດນາມສອງຄົນຖືກສັງຫານ ແລະ ເຜົາພ້ອມກັບລົດໄມ້. ທ່ານກ່າວຕໍ່ໄປວ່າ ໃນໄລຍະ 2 ປີມານີ້ ການປະທະ, ການຄາດຕະກຳ, ການຈູດເຜົາພາຫະນະຊາວຫວຽດນາມມັກເກີດຂຶ້ນຢູ່ເລື້ອຍ ຢູ່ໃກ້ຊາຍແດນທີ່ຕິດກັບຫວຽດນາມໃນແຂວງພາກໃຕ້ ຍ້ອນວ່າຊາວຫວຽດນາມລັກເຂົ້າມາຕັດໄມ້. ລັດຍັງຖືລະບອບສະຕາລິນິດຢູ່ຄືເກົ່າ. ແມ້ແຕ່ຢູໂຣບຕາເວັນອອກທີ່ຈະເລີນແຂງແຮງທີ່ສຸດ ເຂົາຍັງມີການປ່ຽນແປງໝົດແລ້ວ. ດັ່ງນັ້ນ ຂໍໃຫ້ທາງສະຖານທູດລາວ ໂດຍສະເພາະຜູ້ນຳຂອງເຂົາຄືຫວຽດນາມ ຈົ່ງຫາທາງຖອນອອກຈາກເມືອງລາວ ແລະ ໃຫ້ເມືອງລາວເປັນຂອງຄົນລາວເປັນເອກະລາດ. ສາມາດຂໍໃຫ້ເມືອງລາວນີ້ ຂໍໃຫ້ຢູ່ໃນພາຍໃຕ້ຂອງກ້ອງສອກຂອງພັກດຽວ ຄືຜູ້ນຳຂອງຫວຽດນາມທີ່ຊີ້ໃຫ້ໄປສອນ ແລະ ຄະນະ ແລະ ຜູ້ເປັນຜູ້ບົງການ. ຂ້າພະເຈົ້າເອງຄິດວ່າ ຊາດລາວເປັນຊາດທີ່ຍິ່ງໃຫຍ່. ພວກທ່ານບໍ່ມີຄວາມອາຍບໍ່ ທີ່ຈະຟັງແຕ່ຄົນອື່ນ, ຟັງແຕ່ຊາດອື່ນກົດຂີ່ຂົ່ມເຫງ? ພວກທ່ານໄດ້ເຊັນສັນຍາ 25 ປີ ມອບຄືນແຜ່ນດິນ ແລະ ປະຊາຊົນລາວໃຫ້ກາຍເປັນທາດຂອງຫວຽດນາມ. ພວກທ່ານບໍ່ມີຄວາມອາຍຕົວນີ້ບໍ່? ພວກທ່ານຮູ້ສຶກວ່າທ່ານເປັນລາວຫຼືບໍ່? ສາຍເລືອດລາວຂອງພວກທ່ານ ຊຶ່ງສືບບັນພະບຸລຸດມາ 700 ປີມາແລ້ວ, ພວກທ່ານບໍ່ມີຄວາມອາຍຫຼືບໍ່? ດັ່ງນັ້ນ ຂໍໃຫ້ເຂົ້າໃຈວ່າ ພວກຜູ້ສາທີ່ຢູ່ນີ້ ແລະ ຂ້າພະເຈົ້າໃນນາມຄະນະກຳມະການລາວເພື່ອປ້ອງກັນສິດທິມະນຸດ ຂໍຖືໂອກາດນີ້ບອກວ່າ ພວກລູກຫຼານຕ່າງໆເຫຼົ່ານີ້ ນັກສຶກສາເຫຼົ່ານີ້ ເປັນສາຍເລືອດຂອງທ່ານ, ເປັນເນື້ອເປັນໜັງຂອງທ່ານ, ເປັນລູກລາວຫຼານລາວທີ່ຈະສືບຊາດລາວໄປສູ່ຟ້າດິນ, ບໍ່ແມ່ນຈະໄປມອບໃຫ້ລາວ, ປັນມາລາວໃຫ້ຂຶ້ນກັບຫວຽດນາມ, ກັບໃຜໝົດ. ພວກທ່ານບໍ່ມີຄວາມສາມາດຈະເປັນຜູ້ຮັບຜິດຊອບ. ພວກທ່ານຈະຕ້ອງອອກໜີ ແລະ ມອບຄວາມຮັບຜິດຊອບໃຫ້ຄົນທີ່ມີຄວາມສາມາດ ຄືພວກໜຸ່ມນ້ອຍ ແລະ ນັກສຶກສາເຫຼົ່ານີ້. ຖ້າພວກເຂົາຕຽມພ້ອມແລ້ວທີ່ຈະຮັບຜິດຊອບໃນປະເທດນີ້, ເຂົາເອງຈະຢູ່ຄູ່ຟ້າດິນ, ເຂົາເອງຈະເປັນຜູ້ຮັບຜິດຊອບປະເທດນີ້ຕໍ່ໄປ. ຂ້າພະເຈົ້າຄິດວ່າ ຊາດລາວເປັນຂອງຊາວລາວທຸກຄົນ, ບໍ່ມີໃຜມີກຳມະສິດຈະເງິນດັນຂາຍແຜ່ນດິນນີ້ໃຫ້ໃຜທັງໝົດ. ລະບອບຄອມມູນິດໄດ້ພັງທະລາຍລົງແລ້ວ, ພວກທ່ານເຫັນກັບຕາ. ເຂົາຈະໃຫ້ໂອກາດນີ້, ຂໍຖືໂອກາດນີ້ເປັນໂອກາດປະຫວັດສາດອັນໜຶ່ງ, ຮຽກຮ້ອງຊາວລາວທັງພາຍໃນ ແລະ ນອກປະເທດ ໄດ້ເຂົ້າໃຈວ່າ ຄົນລາວເຮົາເປັນຊົນຊາດທີ່ຍິ່ງໃຫຍ່, ເປັນຊົນຊາດທີ່ຮັກອິດສະຫຼະພາບ, ເປັນຊົນຊາດທີ່ຮັກເອກະລາດ. ພວກທ່ານຢ່າກາຍເປັນຫຸ່ນຢຽບຢ່ຳຂາຍຊາດ ແລະ ເອົາຊາດລາວກາຍເປັນຂ້ອຍຂ້າ. ທ່ານກໍຮູ້ແລ້ວວ່າ ພວກທ່ານຂາຍແຮງງານໃຫ້ຊາດລາວກາຍເປັນຄົນຮັກທີ່ໜັກທີ່ສຸດໃນໂລກ ແລະ ພວກທ່ານກໍເຂົ້າໃຈຢູ່ແລ້ວ ແລະ ພວກທ່ານຈະແຂງກະດ້າງ ແລະ ຕ້ອງໃຫ້ລູກສິດເດີນຂະບວນປະທ້ວງໄປຮອດໃສ. ຖ້າວ່າຊາວລາວຈະບໍ່ມີໃຜດອກ ຈະປອດໄປກວ່າລູກສິດ. ລູກສິດພວກນີ້ເປັນລູກຂອງພວກທ່ານ, ເປັນສາຍເລືອດຂອງພວກທ່ານ. ພວກທ່ານກຳລັງຈະຂາຍອະນາຄົດຂອງເຂົາ, ຂາຍແຜ່ນດິນທີ່ເຂົາຈະຢູ່ໃຫ້ຊາດອື່ນ. ພວກທ່ານຕ້ອງຫາທາງແກ້ໄຂທີ່ສຸດ. ເມື່ອກີ້ນີ້ຂ້າພະເຈົ້າເອງໄດ້ມີໂອກາດໄດ້ຟັງທ່ານວ່າ ທ່ານຈະມາເຈລະຈາ. ທ່ານບໍ່ມີສິດທີ່ຈະເຈລະຈາ ເພາະວ່າທ່ານບໍ່ມີສິດທີ່ຟັງຫວຽດນາມ. ພວກທ່ານຈະຕ້ອງໃຫ້ຫວຽດນາມມາເຈລະຈາກັບເຂົາ. ພວກທ່ານຈະສັ່ງໃຫ້ນາຍຂອງເຂົາມາເຈລະຈາກັບພວກນັກສຶກສາເຫຼົ່ານີ້. ຕອນນັກສຶກສາເຫຼົ່ານີ້ບໍ່ມີທາງເຈລະຈາກັບພວກທ່ານໄດ້ ເພາະພວກທ່ານເປັນພຽງຕົວຫຸ່ນອັນໜຶ່ງທີ່ຫວຽດນາມສົ່ງມານະຮັບໃຊ້ຂອງເຈົ້າຊື່ໆ. ສະນັ້ນ ຂ້າພະເຈົ້າຈຶ່ງວ່າ ຊາວລາວທັງໃນ ແລະ ຕ່າງປະເທດທົ່ວໂລກ ທີ່ຖືກລະບອບໄກສອນ ແລະ ຄະນະໄດ້ເນລະເທດອອກໄປ, ເຂົາເຈົ້າຮູ້ຈັກເລື່ອງບັນຫານີ້ໝົດແລ້ວ. ແລະ ນອກຈາກນັ້ນ ປະເທດເອີຣົບທຸກປະເທດ ທັງຕາເວັນອອກ ແລະ ຕາເວັນຕົກ ກໍຮູ້ຈັກໝົດແລ້ວ. ທຸກທ່ານຈະດຸດ້ານໄປຮອດໃສ. ຂ້າພະເຈົ້າຄິດວ່າ ຂໍສະໜັບສະໜູນສຸດຂີດໃນນາມທີ່ຂ້າພະເຈົ້າເປັນເລຂາທິການລາວເພື່ອປ້ອງກັນສິດທິມະນຸດ ເພື່ອຢາກໃຫ້ຊາດລາວຄືນຢູ່ສູ່ຟ້າດິນ ເພື່ອຢາກໃຫ້ ຫວຽດນາມຈົ່ງໜີອອກຈາກລາວ! ຫວຽດນາມຈົ່ງອອກຈາກລາວ! ທີໜຶ່ງ ຮຽກຮ້ອງໃຫ້ຄະນະຜູ້ນຳ ສປປ ລາວ ລາຈາກໜ້າທີ່ ແລະ ມອບອຳນາດໃຫ້ປະຊາຊົນ. ຂໍ້ທີສອງ ຂໍຮຽກຮ້ອງໃຫ້ປະຊາຊົນລາວໃນທົ່ວໂລກ ຈົ່ງພາກັນຍຸຕິການຊົມໃຊ້ສິນຄ້າທີ່ຜະລິດຈາກຫວຽດນາມຢ່າງສິ້ນເຊີງ ແລະ ຂໍ້ທີສາມ ຂໍຮຽກຮ້ອງໃຫ້ປະຊາຊົນຫວຽດນາມທີ່ເຂົ້າມາຕັ້ງຖິ່ນຖານຢູ່ໃນປະເທດລາວ ຈົ່ງໄດ້ພາກັນກັບປະເທດຫວຽດນາມຢ່າງສິ້ນເຊີງ ວ່າ.